ບາງຄົນຈະຖາມວ່າເປັນຫຍັງເນາະ ເຟສບຸກຈຶ່ງບໍ່ສາມາດທີ່ຈະສ້າງລາຍໄດ້ໄດ້ໃນປະເທດລາວ, ແຕ່ເປັນຫຍັງຢູທູບຄືສາມາດທີ່ຈະສ້າງລາຍໄດ້ໄດ້ເນາະ. ອັນນີ້ບັນດາທ່ານສາມາດທີ່ຈະໄປຫາຂໍ້ມູນເພີ່ມເຕີມໄດ້ເນາະ, ແຕ່ຂ້າພະເຈົ້າຈະມາບອກວ່າ ສຳລັບເຟສບຸກເນາະ ກໍຄືດັ່ງທີ່ເວົ້າໄປກ່ອນໜ້ານີ້ ຄືເຟສບຸກຈະເອົາເງິນທີ່ປະເທດນັ້ນໆຊື້ໂຄສະນາ ແລ້ວຈະແບ່ງສ່ວນໜຶ່ງເພື່ອໃຫ້ຄົນທີ່ເຮັດຄອນເທັນນະ ເວົ້າງ່າຍຊະ. ບາດນີ້ເຮົາມາເບິ່ງຢູ່ໃນປະເທດລາວເຮົາເນາະ ວ່າມີບໍລິສັດ ຫຼື ທຸລະກິດໃດທີ່ທຸ່ມງົບປະມານໃນການຍິງໂຄສະນາ ມັນເກືອບຈະບໍ່ມີ. ເມື່ອຄົນຊົມໃຊ້ການຍິງໂຄສະນາມັນໜ້ອຍເນາະ ມັນເກືອບຈະບໍ່ມີຕະຫຼາດໃຫຍ່ໃນການຍິງໂຄສະນາ ຫຼື ລົງທຶນໃນການລົງໂຄສະນາເຟສບຸກ. ເຟສບຸກເກືອບຈະບໍ່ມີລາຍຮັບຈາກປະເທດເຮົາເລີຍ ເວົ້າງ່າຍຊະເນາະ. ເພາະວ່າການທີ່ເຟສບຸກຈະຈ່າຍເງິນໃຫ້ກັບຊາວຄຣີເອເຕີ ກໍຄືເຟສບຸກຈະເອົາເງິນທີ່ໄດ້ຈາກການລົງໂຄສະນານີ້ແຫຼະໄປຈ່າຍເນາະ. ບາດນີ້ຢູທູບເດ ເປັນຫຍັງຄືໄດ້? ຢູທູບບໍ່ໄດ້ມີລາຍຮັບຈາກປະເທດນັ້ນໆ ຈາກຜູ້ສ້າງ. ເຮົາເຄີຍໄດ້ຍິນເນາະ ຄືບາງຄົນເວົ້າວ່າ ຖ້າເຮັດຄອນເທັນ ຫຼື ຄລິບໃຫ້ຄົນລາວເບິ່ງ ເກືອບຈະບໍ່ມີລາຍໄດ້, ແຕ່ຖ້າໃນກໍລະນີທີ່ວ່າຄົນຕ່າງປະເທດເບິ່ງຄລິບເຮົາ ເຮົາກໍອາດຈະມີລາຍໄດ້ທີ່ຄ່ອນຂ້າງຈະດີກວ່າ ແມ່ນບໍ່? ເພາະວ່າຫຍັງ? ເພາະວ່າເຮົາຜູ້ສ້າງ ປະເທດຜູ້ສ້າງ ຄື ເພາະວ່າຢູທູບບໍ່ໄດ້ນຳເງິນຈາກປະເທດຜູ້ສ້າງ, ຢູທູບຈະເກັບເງິນຈາກປະເທດຜູ້ຊົມເນາະ. ຕົວຢ່າງວ່າເຮົາເຮັດຄລິບຢູ່ໃນປະເທດລາວ ແຕ່ຄົນສະຫະລັດອາເມລິກາເບິ່ງຄລິບເຮົາ, ເບິ່ງຄລິບເຮົາປຶບ ໂຄສະນາຂຶ້ນຢູ່ໃນຄລິບເຮົາ ແຕ່ເປັນໂຄສະນາຂອງສະຫະລັດອາເມລິກາ, ມັນບໍ່ແມ່ນໂຄສະນາປະເທດລາວ. ມັນກໍເລີຍວ່າໄດ້ເງິນຈາກສະຫະລັດອາເມລິກາແຫຼະ, ໄດ້ຈາກທີ່ທາງສະຫະລັດອາເມລິກາຫັ້ນເຂົາລົງໂຄສະນາໃນຢູທູບ ແມ່ນບໍ່? ຫຼັງຈາກນັ້ນກໍເອົາເງິນທີ່ເຂົາເຈົ້າລົງໂຄສະນາຫັ້ນແຫຼະ ມາແບ່ງປັນໃຫ້ກັບຄຣີເອເຕີ